ມາບ້ານສາວເຈວກະສາວພັດສະຫຼາອີກແລ້ວ ເປັນຄົນແຕ່ງກິນພີ່ນ້ອງເອີຍເນາະ. ເປັນຄົນແຕ່ງ ນີ້ ເບິ່ງເນາະ ລາວລ້າງຜັກລ້າງຫຍ້າພຸ້ນນະພີ່ນ້ອງ. ໂອ້ ໂຕ ນີ້ໆ ນີ້ກໍເປັນຜັກຂະແຍງ ບ້ານເຈົ້າແກງຜັກຂະແຍງຄືກັນບໍ່? ຄືດຽວຄືກັນນັ້ນລະ ນີ້ເນາະ. ແຕ່ວ່າບ້ານຂ້ອຍນະ ມັນຢາກຫາຍາກໃດ໋ ຜັກຂະແຍງນະ. ບ້ານເຈົ້າບໍ່? ມັນບໍ່ມີທົ່ງນາເດ້. ຢູ່ພູຢູ່ຜາເນາະ. ແມ່ນ. ໂອ້ຍ ເພາະວ່າຜັກຂະແຍງມັນຢູ່ແຖວທົ່ງນາແມ່ນແຕ່ວ່າ. ແມ່ນ. ລົງໄປທົ່ງນານີ້ເຫັນໂລດເນາະ. ເຫັນໂລດບ້ານນີ້. ເອີເນາະ. ຄຳຍາມນະແຮງຫຼາຍ. ບ້ານຂ້ອຍນີ້ ເພື່ອຊິໄປແກງ ຢາກແກງໜໍ່ໄມ້ຫາຜັກຂະແຍງນີ້ ໂອ້ຍ ເຈົ້າຕ້ອງໄດ້ປູກແຫຼະ. ຕະຫຼາດ ຫຼືວ່າຜັກຄະຊີ້ບໍ່? ຜັກຄະຊີ້ນະ. ແຖວບ້ານແຖວນີ້ກໍມີບໍ່ ຜັກຄະເນາະ? ມີຄືກັນ ກໍແຮງຫຼາຍ. ເອີ ບ້ານແຖວນີ້ມັນບໍ່ໄດ້ອຶດໃດນະ. ແມ່ນຢູ່ວ່າບໍ່ອຶດ ບໍ່ມີຂອງປ່າ ແຕ່ມັນກໍຊິມີເປັນພວກອັນອື່ນນະ. ມີທົ່ງນາ ມີກົບ ມີຂຽດ ມີປາ ເພາະວ່າໄດ້ກິນເນາະ ຕາມຫ້ວຍເນາະ ຂ້ອຍວ່າເນາະ. ມັນກໍອັນນັ້ນ ເຮັດໄຮ່ເຮັດນາເຮົາກໍສະບາຍ ແບບເຮົາເຮັດຢູ່ຫັ້ນນະເດ້. ເບິ່ງເນາະ ລາວແຕ່ງກິນນະ ສ່ຳກັບຄົນທີ່ມີອັນສ້າງຄອບຄົວໄປແລ້ວນະ. ເອີ ລາວເຮັດເບິ່ງ ແທ້ຍັງໂສດເດ້. ເອີ ທີ່ແທ້ຍັງໂສດເນາະ. ລາວຄຸຍໄດ້ເບິດ. ຢານາງໃນບ້ານເຈົ້າເດ້ຊະ? ຮະ? ມີບໍ່ຢານາງ? ຢານາງມີຢູ່. ລາວຄຸຍ ລາວລົມໄດ້ເບິດເນາະ. ລາວໂສດເນາະ. ແມ່ນ. ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ຄຸຍໄດ້ເບິດເນາະ. ໄດ້ເບິດ ໂສດ. ເປັນຄົນງ່າຍໆເນາະ ສາວນີນາ ທຸກຄົນເນາະ. ສອງມື້ເລີຍໄດ້ກິນ ໄດ້ກິນຝີມືລາວເຮັດກັບເຂົ້າເນາະ. ຢູ່ຫຼາຍມື້ກໍໄດ້ກິນຫຼາຍມື້. ເອີ ໄດ້ລາວມາເປັນແຟນເປັນຜູ້ສາວນີ້ ຄືຊິໂຊກດີໃຫຍ່ຄັກເລີຍທຸກຄົນເນາະ. ບໍ່ຈຳເປັນຕ້ອງລວຍດອກ ຄິດວ່າ. ໂຊກດີຫຼືວ່າເຮງຊົ່ວ? ໂຊກດີແລ້ວເນາະ ເຮັດຫຍັງກໍໄດ້ ເປັນເບິດນີ້. ເປັນໄດ້ ພໍໄດ້ ພໍໄປມາ. ເບິ່ງເນາະ ລາວເວົ້າພ້ອມເຮັດໄປພ້ອມນະ. ຕັກຕະກີ້ນີ້ແຫຼະ ນີນາມີແຕ່ໄປຫັກໜໍ່ໄມ້ຊື່ໆເນາະ. ເຈົ້າເປັນເຮືອນເປັນຊານອີ່ຫຼີ ລາວນະ. ນີ້ ເບິ່ງ ຢູ່ບ້ານກະ ເຈົ້າກໍເຮັດແບບນີ້ຢູ່ແລ້ວເນາະ ຢູ່ເຮືອນນະ. ເຮັດຢູ່ແລ້ວ. ຄັນເວລາໄປຫຼິ້ນນຳໝູ່ກໍເຮັດໃຫ້ໝູ່ໄດ໋. ເອີເນາະ. ສາວເຈວນີ້ ລາວຄົນຜູ້ໄທຫຼືຄົນລາວ? ຄົນລາວນີ້ແຫຼະ. ຄົນລາວເນາະ. ເອີ ເອີ ເຈວຄົນລາວ. ບໍ່ມີເນາະ ພາສາແບບບ້ານຂ້ອຍທາງນີ້ເນາະ. ມີຢູ່ ແຕ່ກໍຄົນແຖວໃກ້ບ້ານເຂົາກໍມີຢູ່. ແຕ່ວ່າມັນຊິເປັນບາງບ້ານບາງເຂດຫັ້ນນະ. ບໍ່ມີປານໃດ. ສາວລາວເດີທຸກຄົນເດີ ສາວລາວເຕັມຮ້ອຍ. ຄົບເລີຍຜັກເນາະ ເພິ່ນຊິໃສ່ກັບແກງໜໍ່ໄມ້ມື້ນີ້. ກໍມີອັນນະ ຕຳໝາກຕອງແຮງແຊບນີ້. ເອີ ຕຳໝາກຕອງກໍແຊບເນາະ ຕຳໝາກຕອງກິນກັບສົ້ມບັກຂາມເນາະ. ແມ່ນ ສົ້ມບັກຂາມ ຕຳໝາກຕອງໃສ່ກະປູໜ້ອຍແຮງແຊບ. ເອີ ບໍ່ໄດ້ເຮົາຊິຍອມ ໄປທຸກຄົນ. ຈັ່ງໃດສາວເຈວ ມື້ນີ້ໄດ້ກິນບໍ່ແກງໜໍ່ໄມ້ຫະ? ໄດ້ກິນ ໄດ້ກິນ. ຈັກຊົ່ວໂມງແລ້ວແກງໜໍ່ໄມ້ ຍັງບໍ່ທັນໄດ້ກິນເທື່ອນີ້. ຕັ້ງແຕ່ຕອນທ່ຽງຮອດບ່າຍ 2 ແລ້ວ. ປາດໂທ້ ພີ່ນ້ອງເອີຍ ຍັງຕົ້ມຢູ່ ຍັງຕົ້ມຢູ່. ແມ່ນ ໄຟບໍ່ແຮງ ມັນເປັນ ເອີເນາະ ພີ່ນ້ອງ ຖ້າບັກດົນໆນີ້ເນາະ. ແມ່ນ ຖ້າວ່າຢາກກິນຝີມືຜູ້ສາວຕ້ອງຖ້ານີ້ເດີ. ໂດຍ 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 ໄດ້ໝົດມື້ຂ້ອຍກໍຖ້າໄດ້ເນາະ. ຜູ້ສາວເຮັດໃຫ້ກິນເນາະ. ຖ້າວ່າບໍ່ເລັ່ງລີບ ຜູ້ສາວນີ້ ຜູ້ສາວບໍ່ເຮັດໃຫ້ກິນນະ. ບໍ່ເລັ່ງລີບດອກ ບໍ່ມັກຄົນຈັ່ງຊີ້. ເດືອນໜຶ່ງຂ້ອຍກໍຖ້າໄດ້. ໜໍ່ໄມ້ບູດແລ້ວ. ຖ້າກໍຖ້າເດີ ເດືອນໜຶ່ງນະ ບໍ່ຖ້ານຳໃຜເດ້. ແລ້ວມັນແລ້ວບໍ່ດຳນານະ? ຍັງເທົ່ານັ້ນແຫຼະ ເພາະວ່າປີນີ້ຫວ່ານກັບຢອດ ແລ້ວກໍເຫຼືອແຄ່ດຳບໍ່ກີ່ໄຮ່ເອງ. ຕອນນີ້ກໍຖ້ານ້ຳຖ້າໃນຢູ່ ຖ້າຝົນຖ້າຟ້າ. ເອີ ຖ້າຝົນຖ້າຟ້າ. ແມ່ນ ເພາະວ່າຝົນທາງນັ້ນທັນລະຕົກ. ໂອ້ ດຳນາມື້ໃດໂທຫາບ່າວຮວດກັບບ່າວມັນແດ່ເດີ. ໂອ້ຍ ຮອດຍາມດຳນາລາວແລ່ນໜີ ລາວບໍ່ມາໃກ້ເລີຍ. ເອີ ບັດຍາມກ່ຽວເຂົ້າເດ? ຍາມກ່ຽວເຂົ້າ ຜູ້ຄືຊິປະວົນ. ເອີ ແລ້ວລາວມາຫາເຈົ້າຍາມໃດຫຼັກໆ? ໜ້າແລ້ງ ໜ້າແລ້ງ ແລ້ວໄຮ່ແລ້ວນາຮຽບຮ້ອຍແລ້ວ ລາວເຖິງມາຫາ. ມາຫາຊ່ວງທີ່ວ່າບໍ່ມີວຽກບໍ່ມີງານຈັ່ງຊີ້ບໍ? ແມ່ນ. ເອີເນາະ ແນວນີ້ເນາະ ປະມານເນາະ ນ້ອງເພິ່ນເວົ້າໄດ໋ເນາະ ທຸກຄົນເນາະ. ມາຮອດແລ້ວກໍ ມາຮອດກະອີ່ຫຼ້າ ປ້ານ້ອງສາໂຕຫວ່ານໄດ້ຢູ່ບໍ່? ນ້ຳພໍດີສ່ຳໃດ? ມີນ້ອງສາອີກບໍ່ເຈົ້າກະ? ມີ ເພິ່ນມາກໍເທື່ອນີ້ ເພິ່ນຖາມຫາບ່ອນນັ້ນ ໂອ້ຍ ກ່ອນຊິມາກໍຖາມວ່າ ກົບຂຽດມີຢູ່ບໍ່ ປູປາໃນໜອງມີຢູ່ບໍ່ ເພິ່ນໄດ໋ ເພິ່ນຖາມຫາ ແນວນັ້ນແຫຼະເນາະ. ແມ່ນ ຖ້າວ່າມີເພິ່ນກໍຄ່ອຍມາແຫຼະ. ຄວາມຄິດລາວ ແມ່ນ ຖ້າວ່າ ຄັກເນາະ ຖ້າວ່າຊິມາຊ່ວງກ່ຽວເຂົ້າກ່ຽວນ້ຳແລ້ວຍັງມິດຈ້າຍ ບໍ່ເຫັນລາວເລີຍ ເນາະ. ກະຖ້າຮອດຍາມໄຮ່ຍາມນາລາວກໍມາໄປເຊໂປນພຸ້ນແຫຼະເນາະ. ແມ່ນ ເພາະວ່າທາງພຸ້ນນະບໍ່ມີນາເນາະ. ແມ່ນ ລາວຮູ້ດີວ່າທາງພຸ້ນບໍ່ມີນາເນາະ. ແມ່ນ ໂອ້ ລາວກໍໄປທາງບໍ່ມີນາພຸ້ນແລ້ວ. ແນວນັ້ນເນາະ ລາວວ່າງ ວ່າງໆ ລາວຈຶ່ງລົງມາເນາະ. ແມ່ນ ໃນເທິງທີ່ ນີ້ທຸກຄົນເນາະ ລາວກໍເບິ່ງຄລິບສາວເຈວແຫຼະບາງທີກະ. ລາວເຫັນ ສັງເກດເອົາ ຈາກນັ້ນຄ່ອຍລົງເນາະ. ລາວສັງເກດເອົາເລີຍບໍ່? ໄຮ່ຍາມນາແລ້ວ ນີ້ກໍເສັດຮຽບຮ້ອຍແລ້ວ ລາວກໍວ່າ ລໍນີ້ລະ ຢູ່ເຮືອນບໍ່ລະລາວ. ຈັ່ງຊີ້ເນາະ ສະແດງວ່າລາວເບິ່ງຄລິບຢູທູບເຈົ້າເນາະ ມື້ນີ້ເຈົ້າລົງນາເນາະ ໄຖນາແລ້ວໆ ແລ້ວຝົນບໍ່ຕົກ. ແຕ່ວ່າຮອດແລ້ວນາປຶບ ໂອ້ຍ ຢູ່ເຮືອນຢູ່ນັ້ນບໍ່? ໂອ້ ແລ້ວກໍມາ. ຫັ້ນໃດ ຫັ້ນໃດ ຍັງເຫຼືອຢູ່ບໍ່? ຈີລໍນີ້ ຈີລໍ ຈີລໍ ຈີລໍນີ້ເປັນຈັ່ງໃດ? ກະປູກະແປ້ງມີບໍ່ ວ່າແຫຼະເນາະ. ຈີລໍແມ່ນຊ່ວງນີ້ບໍ່? ແມ່ນ ຊ່ວງນີ້ ແຕ່ວ່າມັນຍັງໂຕບໍ່ໃຫຍ່ປານໃດ ຍັງໂຕນ້ອຍ. ອໍ ຍັງໂຕນ້ອຍຢູ່ເນາະ. ແມ່ນ ນີ້ລະພີ່ນ້ອງເນາະ ວິຖີຊີວິດລາວກະຕາມທີ່ທຸກຄົນເຫັນໃນຊ່ອງລາວແຫຼະເນາະ ເກັບຜັກຫັກໜໍ່ ຫາປູຫາປາ ຈັບກົບຈັບຂຽດເນາະ. ວິຖີຊີວິດສາວເຈວເນາະທຸກຄົນເນາະ. ມີພີ່ນ້ອງຈັກຄົນສາວເຈວ? ມີສອງຄົນ. ເຈົ້າຜູ້ທີເທົ່າໃດນີ້? ລູກຫຼ້າ. ລູກຫຼ້າບໍ່ນີ້? ແມ່ນ. ເອື້ອຍເອົາຜົວເບິດແລ້ວ? ຍັງ. ຍັງຈັກຄົນ? ຍັງ. ຍັງຈັກຄົນທີ່ໂສດນະ? ໂສດເບິດທັງສອງ. ໂສດເບິດທັງສອງ. ແມ່ນ ມີສອງຄົນ ຂ້ອຍຫຼ້າ ແລ້ວກໍມີເອື້ອຍໜຶ່ງຄົນ. ຜູ້ຊາຍຈັກຄົນ? ບໍ່ມີຜູ້ຊາຍເລີຍ. ມີແຕ່ຜູ້ຍິງເບິດເລີຍ? ແມ່ນ ມີແຕ່ຜູ້ຍິງ. ໂອ້ ສົມພໍເຈົ້າໄຖນາເອງເນາະ. ແມ່ນ ຂ້ອຍເລີຍຕ້ອງຫັດໄຖນາ. ຂ້ອຍເນາະ ຫາ ເອີ້ນຫາປະກາດຫາຄົນມາໄຖໄຮ່ໄຖນາໃຫ້ແຕ່ລະປີກໍບໍ່ມີ ມິດຈ້ອຍແຮງ. ມິດຈ້ອຍໝ້ອຍເລີຍ. ແມ່ນ ສົງໄສນາຂ້ອຍມັນບໍ່ໝານຜູ້ບ່າວ. ໂອ້ຍ ພີ່ນ້ອງ ມັນບໍ່ໝານຄົນວ່າ. ໄປຊັ້ນ ບໍ່ຕ້ອງ ໝານແຕ່ຜູ້ເຖົ້ານະ. ບໍ່ຕ້ອງກິນແກງໜໍ່ໄມ້ມື້ນີ້. ແນວຜູ້ເຖົ້າບໍ່ມີແຮງໄຖ. ໄປຊັ້ນ ບໍ່ຕ້ອງກິນແກງໜໍ່ໄມ້ມື້ນີ້ ໄປໄຖນາໄປ. ປ້າ ຂອບ ໝໍໜໍ່ໄມ້ຖິ້ມກ່ອນພີ່ນ້ອງເອີຍ ຊິມີຄົນມາໄຖນາໃຫ້ແລ້ວ. ລາວປະກາດຫຼາຍເທື່ອເລີຍເນາະ. ແມ່ນ ໄດ້ລະ 10 ກວ່າເທື່ອເນາະ. ແຕ່ລະປີປະກາດທຸກປີ. ບໍ່ຈັກ ບໍ່ຈັກປະກາດໃນເຟສ ບໍ່ຈັກປະກາດໃນຢູທູບເນາະ. ແມ່ນ ມີແຕ່ ຄືວ່າເຫັນໜຸ່ມໄທຢູ່ນະ ມາເວົ້າວ່າ ຊິມາຊ່ອຍສາວເຈວຢູ່ວ່າ. ໂອ້ ຊິມາຊ່ອຍ ແຕ່ວ່າເພິ່ນກໍບໍ່ໄດ້ມາຊ່ອຍອີ່ຫຼີທຸກຄົນ. ເພິ່ນກໍວ່າແບບ ກໍຄືວ່າຫຍອກວ່າຫຼິ້ນໄປເນາະ ແຕ່ບໍ່ມີໃຜຈະຈິງຈັງທີ່ວ່າຊິມາໄຖໃຫ້ອີ່ຫຼີເນາະ. ບໍ່ມີເນາະ. ບໍ່ມີ. ໂອ້ ມັນກໍລຳບາກຢູ່ເດ້ເນາະ ສູ້ຜູ້ດຽວເນາະ. ແມ່ນ ລຳບາກ. ຄັນມີຜູ້ບ່າວນີ້ຄືຊິດີເນາະ ວ່າໄປ. ແມ່ນ ດີບໍ່ເຈົ້າວ່າ? ດີແຫຼະເນາະ ມີເວລາຍາມວຽກຍາມງານກໍ ກໍອາໄສເຂົາຊ່ອຍວຽກຊ່ອຍງານ. ອໍ ເຮົາໄດ້ ໄຖນາເນາະ ຂັບລົດໄຖຊີ້ນະ. ແມ່ນ ວຽກຫຍັງທີ່ເຮົາເຮັດເອງບໍ່ໄດ້ເນາະ ເຮົາກໍຕ້ອງອາໄສເຂົາແມ່ນບໍ່? ໂອ້ ແຕ່ພໍເຮົາບໍ່ມີປຶ້ມກໍຕ້ອງພາລະຕ້ອງເປັນຂອງເຮົາເນາະ. ຕອນນີ້ບໍ່ມີຄົນມາຄຸຍຈັກຄົນເລີຍ? ບໍ່ມີ. ສະກິດຈັກຄົນກໍບໍ່ມີເລີຍ ບໍ່ມີໃຜມາສະກິດເລີຍ. ໂສດສະໜິດ. ໂສດມາຈັກປີກໍ? ໂສດມາ ເອົາ ພີ່ໜ້າມາພີ່ກ່ອນ ໂສດມາຈັກປີ? ໂສດມາເຫິງແລ້ວເນາະ ຈົນນັບບໍ່ໄດ້ພຸ້ນລະ. ປາໂຕ ຄົນບໍ່ມີແຟນ ຄົນບໍ່ໝານເນາະ. ຄົນບໍ່ໝານ ຄົນບໍ່ໝານ ແຕ່ຫາກິນນີ້ໝານເນາະ. ແມ່ນ ຫາກິນນີ້ໝານ. ແຕ່ວ່າເລື່ອງຫາຜູ້ບ່າວນີ້ບໍ່ໝານ. ບໍ່ໝານ ບໍ່ມີໃຜສົນໃຈ. ເວົ້າກໍບໍ່ເປັນຕາເຊື່ອເນາະທຸກຄົນເນາະ. ບ້ານເຮົາ ດຽວຖາມສາວເຈວເປັນຄວາມຮູ້ແດ່ເນາະ ແຖວນີ້ຜູ້ສາວເຂົາເຈົ້າແຕ່ງງານກັນຈັກປີ? ກະຖ້າວ່າຕາມແບບຄູ່ມື້ນີ້ເນາະ ຄູ່ມື້ນີ້ກະອາຍຸປະມານຫຼັກ 20 ແຫຼະ. ຫຼັກ 20. ແມ່ນ ຫຼັກ 20. ອໍ ສ່ຳເຈົ້ານີ້ພໍດີແຕ່ງງານແລ້ວເນາະ. ແມ່ນ ພໍດີແຕ່ງງານ. ອໍ 17 18 ນີ້ບໍ່ມີບໍ່? ຍັງເນາະ. ມີ. ກໍມີບໍ່ ແບບ 17 18 ແຕ່ງງານຕັ້ງແຕ່ນ້ອຍມີບໍ່? ມີຄືກັນ ບ້ານເຮົາກໍຍັງມີຢູ່ເດ້. ອໍ ປະມານຫຼັກນີ້ກໍຍັງມີຢູ່. ໝູ່ລຸ້ນດຽວນຳເຈົ້າ ລຸ້ນດຽວກັບເຈົ້ານີ້ມີບໍ່ ຜູ້ທີ່ແບບແຕ່ງງານໄປແລ້ວ? ມີຄືກັນ ກໍຫຼາຍຄົນ ແລ້ວກໍທັນໄດ້ແຕ່ງກໍຫຼາຍຄົນຄືກັນ. ໂອ້ ຜູ້ແຕ່ງກໍມີລູກມີເຕົ້າເບິດແລ້ວເນາະ. ແມ່ນ. ໂອ້ ແຕ່ວ່າເຈົ້ານະຍັງເນາະ. ຍັງ. ເບິດໝູ່ຄູ່ນີ້ມີແຕ່ຂ້ອຍນີ້ລະຍັງບໍ່ມີລູກມີເຕົ້າ. ມີຜູ້ສາວຈັກຄົນຢູ່ໃນໝູ່ບ້ານນີ້? ຜູ້ສາວບໍ່ ກໍຫຼາຍຄົນຢູ່ເດ້ ຫຼາຍຄົນຢູ່. ຫຼາຍຄົນແມ່ນບໍ່? ແມ່ນ. ແຕ່ຄົນງາມທີ່ສຸດກໍຄືນ້ອງເຈວ ສາວເຈວແມ່ນບໍ່? ແນ່ນອນຄ່ະ ທີ່ສຸດ. ນີ້ຄືຄົນງາມທີ່ສຸດໃນໝູ່ບ້ານເນາະ. ແມ່ນ ງາມທີ່ສຸດໃນໝູ່ບ້ານ. ຂີ່ລົດມານີ້ແນມເຫັນຄົນງາມເລີຍ ຢູ່ໜ້າທາງເຮືອນຫຼັງນີ້ເລີຍ. ເຄີຍມີຜູ້ບ່າວຫຼາຍຫຼັງຢູ່ບໍ່ ເປັນ 10 ຊີ້ນະ? ໂອ້ຍ ເປັດເຊ. ບໍ່ ຖາມແທ້ ເວລາເຈົ້າໄປຕະຫຼາດ ມີຜູ້ບ່າວທັກບໍ່ ໂອ້ ຜູ້ສາວຄົນງາມຈັ່ງຊັ້ນຈັ່ງຊີ້ຫວາ? ບໍ່. ຂ້ອຍວ່າຕ້ອງມີນະ ບໍ່ວ່າບໍ່ມີຜູ້ບ່າວທັກເລີຍບໍ່? ເຂົາ ອາດຊິ ທີ່ຈິງແລ້ວຂ້ອຍອາດຊິງາມ ແຕ່ວ່າດ້ວຍຄວາມທີ່ໜ້າ ເວລາຂ້ອຍອອກຂ້າງນອກ ໜ້າຂ້ອຍຊິຍິ່ງໆ ຄົນແບບ ຄົນຍິ່ງໆ ເຂົາອາດຊິບໍ່ຢາກກ້າທັກ. ທີ່ຈິງໃນໃຈເຂົາອາດຊິແບບມັກຂ້ອຍຢູ່ກໍໄດ້ ແຕ່ວ່າເຂົາກໍບໍ່ກ້າທັກ ດ້ວຍຄວາມທີ່ເບິ່ງໜ້າ ໂອ້ຍ ຄືຄົນຍິ່ງ ແຕ່ເປັນຄົນແບບເຂົ້າເຖິງຍາກ ກໍເລີຍແບບ ເຂົາກໍເລີຍບໍ່ກ້າທັກເນາະ. ແມ່ນ. ແຕ່ທີ່ຈິງແລ້ວຄົນຄືເຈົ້າກໍທັກລົມກັນງ່າຍ ຍິນດີເນາະ. ແມ່ນ. ເອີ ເນາະ ສາວລາວແຖວນີ້ຄ່າດອງແພງບໍ່ແຖວນີ້? ກະ ເຂົາແຕ່ງກັນເທົ່າໃດ? ແຕ່ງກັນປະມານ 30 40 ຫຼື 50 ລ້ານນີ້ແຫຼະ. ປະມານນັ້ນເນາະ. ແມ່ນ ປະມານ. ຄຳຕ້ອງມີແມ່ນບໍ່? ຄຳມີ. ຄຳເທົ່າຈັກບາດ? ຄຳປະມານບາງ ຫຼັກປະມານບາດໜຶ່ງ. ບາດໜຶ່ງກໍ ແມ່ນ ຕົກຢູ່ 50 ລ້ານແລ້ວເນາະ. ແມ່ນ. ແລ້ວຄ່າດອງ 50 ລ້ານກໍຕົກຢູ່ 100 ລ້ານ. ແມ່ນ. ຄວາຍໄດ້ຈັກໂຕ? ບໍ່ມີຄວາຍເດ້ແຖວນີ້ ເພາະເຂົາບໍ່ໄດ້ເອົາຄວາຍກັນ ເຂົາຊິເອົາງົວກັນ. ເອົາງົວ. ແມ່ນ. ງົວຈັກໂຕງົວ? ງົວປະມານໂຕໜຶ່ງເຂົາເອົາ. ໄກ່ເດ້? ຮະ? ໄກ່ຈັກໂຕ? ໄກ່ກໍເອົານະ. ຮະ? ໄກ່ກໍເອົານະ. ເອີ ຖາມວ່າທາງນີ້ມີບໍ່ໄກ່? ມີໄກ່ ແຕ່ວ່າເຂົາບໍ່ໄດ້ເອົາເປັນຄ່າດອງ. ເອີ ເຂົາບໍ່ໄດ້ເອົາ. ໝາຍເຖິງວ່າເອົາມາເຮັດເປັນຮີດເປັນຄອງຜູກແຂນຊິບໍ່ມີເນາະ ມີແຕ່ງົວ. ມີແຫຼະ ຖ້າວ່າຜູກແຂນແບບພາເຂົ້າພານ້ຳອະກໍມີ. ເຂົາກໍຊິຄວ້າເປັນເກັດເປັນໄກ່. ຖ້າເວົ້າໃນງານແຕ່ງນະ ກໍມີແຕ່ງົວກັບເງິນເນາະ. ແມ່ນ ຖ້າວ່າໃນງານແຕ່ງເປັນຄ່າດອງຄ່າສິນສອດແບບນີ້ນະ. ເອີ ແຕ່ວ່າເພິ່ນໄກ່ການີ້ກໍມັນເປັນພາຂວັນຕ່າງຫາກ. ມັນກໍເລື່ອງປົກກະຕິ ເວລາເຂົາໃສ່ ຖືວ່າມັນບໍ່ກ່ຽວກັບຄ່າດອງເນາະ. ແມ່ນ ບໍ່ກ່ຽວ. ແຕ່ວ່າເງິນຄ່າດອງແທ້ໆ ກະຄຳບາດໜຶ່ງ ເງິນ 50 ລ້ານ ແມ່ນ ງົວໂຕໜຶ່ງ ຖືວ່າແລ້ວເນາະ. ແມ່ນ. ອໍ ຕ້ອງມາຢູ່ນຳຜົວເລີຍບໍ່ ຫຼືວ່າຕ້ອງໃຫ້ຜົວມາຢູ່ນຳ? ແລ້ວແຕ່ໄດ້ວ່າເຮົາຊິເອົາເມືອເຮືອນ ຫຼືວ່າຊິເອົາມາເຮືອນຜົວຈັ່ງຊີ້. ເອີ ແລ້ວແຕ່ ເຂົາຕົກລົງກັນນະ ຫຼືວ່າອອກເຮືອນເລີຍກໍໄດ້ນະ. ສ່ວນຫຼາຍແຖວນີ້ເຂົາເຈົ້າມາຢູ່ນຳເມຍຕິ ຜູ້ຊາຍນະ ຫຼືວ່າຈັ່ງໃດ? ບໍ່ສະເໝີໄປໄດ໋. ບໍ່ສະເໝີໄປບໍ່? ແມ່ນ ມັນແລ້ວແຕ່ເລີຍ ມັນບໍ່ມີສ່ວນໃດວ່ານັ້ນມາ ຜູ້ຊາຍມາຫາໄປ. ເອີ ກໍແລ້ວແຕ່ເນາະ ແລ້ວແຕ່ຕົກລົງກັນ ຄືແບບ ແມ່ນ ຖ້າຢູ່ນຳເມຍມັນສະບາຍກໍໄປຢູ່ນຳເມຍຊີ້. ແມ່ນ ບາງເທື່ອ ແຕ່ວ່າສ່ວນຫຼາຍພວກເຂົາຊິອອກເຮືອນອອກຊານກັນເອງ. ອໍ ຖ້າເປັນເຈົ້ານີ້ ເຈົ້າໄດ້ຜົວ ເຈົ້າເອົາຜົວມາຢູ່ນຳ ຫຼືບໍ່ ຊິໄປຢູ່ນຳຜົວຊີ້? ຂ້ອຍເອົາຜົວມາຢູ່ນຳ. ຕ້ອງເອົາຜົວມາຢູ່ນຳເນາະ. ແມ່ນ ເພາະວ່າຢູ່ນຳພໍ່ນຳແມ່ ບໍ່ມີໃຜເບິ່ງຫັ້ນນະ. ບໍ່ມີຜູ້ຊາຍເນາະ. ແມ່ນ. ນ້ອງຊາຍ ອ້າຍກໍບໍ່ມີ ມີແຕ່ຜູ້ຍິງເນາະ. ແມ່ນ ບໍ່ມີ. ເອີ ມາເດີທຸກຄົນເດີ ຕ້ອງ ໃຜມັກລາວກໍຕ້ອງມາຢູ່ນຳລາວ ຫາຢູ່ຫາກິນຊີ້ນະ. ລຳບາກແດ່ພີ່ນ້ອງເອີຍ ຖ້າວ່າມາຢູ່ນຳຂ້ອຍ ເພາະວ່າຕ້ອງລ້ຽງເບິ່ງພໍ່ແມ່ເນາະ. ແມ່ນ ກໍຢູ່ໃສກໍຄືກັນແຫຼະ ຕ້ອງເບິ່ງຫັ້ນແຫຼະ. ແມ່ນ. ໂອ້ ເນາະ ແຕ່ບັນຫາຄືລາວຍັງບໍ່ທັນໄດ້ມັກໃຜເທື່ອຕອນນີ້ເນາະ. ຍັງ ບໍ່ແມ່ນວ່າເຮົາບໍ່ມັກໃຜ ເຂົາບໍ່ມີມັກເຮົາ. ໂອ້ຍເນາະ ບັນຫານັ້ນແຫຼະທີ່ຕິດບັນຫາຕອນນີ້ ທີ່ວ່າບໍ່ມີນະທຸກຄົນເດີ. ລາວນັ້ນຍັງບໍ່ທັນໄດ້ເປີດໃຈໃຫ້ໃຜມາຄຸຍເທື່ອຊີ້ນະ ລາວຍັງຢາກຢູ່ໂສດກ່ອນ ຕາມພາສາໄວລຸ້ນເນາະ. ແມ່ນ. ເອີ ຄັນລາວເປີດໃຈ ຂໍແຄ່ລາວເປີດໃຈປຸບນີ້ກະ ຜູ້ບ່າວກໍຊິແລ່ນເຂົ້າຫາລາວເອງ. ບໍ່ຍາກເນາະ ເປັນຄົນງາມເນາະ ທາງເລືອກມັນຫຼາຍເນາະ. ເຂົາບໍ່ເຄີຍກິນ ເຂົາຮູ້ສຶກວ່າຂົມ. ແຊບໄດ໋. ໃສ່ຕະໂຫຼນີ້ແຊບຢູ່ດອກ. ງານນີ້ແອນ ຮະ ເຈົ້າຄືໃສ່ ບໍ່ເຄີຍກິນ. ແກງ ໄວ້ເດີ ໃສ່ນ້ຳຕານນຳເດີ. ມາກິນໜໍ່ໄມ້ແກງສູດສາວບ້ານນາກອຍເນາະ. ແລ້ວກໍບ້ານໂອ້ຍ. ຢ່າເພິ່ງເອົາໄປປາແດກ ຢ້ານວ່າມັນບໍ່ພໍ. ຮະ? ຢ່າເພິ່ງເອົາໄປປາແດກ. ໃສ່ຜັກແຫ້ງ. ໂອ້ ໜໍ່ໄມ້ພີ່ນ້ອງເອີຍ. ເອົາມາຜັກແຫ້ງໃສ່. ໜໍ່ໄມ້ຫວານໆເນາະ. ຢູ່ທາງບ້ານນາກອຍເນາະ ເມືອງຈຳພອນເນາະທຸກຄົນ. ລາເອກເດີນທາງມາ 250 ຫຼັກເນາະ ເພື່ອມາກິນ ແກງໜໍ່ໄມ້. ເອີ ນັ້ນລະ ເພື່ອມາກິນແກງໜໍ່ໄມ້ຊາວບ້ານນາກອຍເນາະທຸກຄົນ. ໂອ້ ເນາະ ໃສ່ລົງໄປເລີຍ. ຫວານຄັກເລີຍແຫຼະ ເພິ່ນໃສ່ຜັກຂະແຍງອີກ ຫອມອີກເນາະ. ຜັກຂະແຍງກຳລັງໃໝ່ໆເລີຍ. ຄິດວ່າໝໍ້ຊິຄວ່ຳອີກຊັ້ນເນາະ ພວງ. ເອີ ຄວ່ຳແລ້ວນີ້. ອັນນີ້ຄືບໍ່ໄດ້ກິນແລ້ວ. ສາວບ້ານນາກອຍນີ້ແກງໜໍ່ໄມ້ເກັ່ງເນາະ. ແມ່ນ ຖະໜັດເລີຍ. ເອີ ຖະໜັດເລີຍເລື່ອງແກງໜໍ່ໄມ້ເນາະ. ຢູ່ກັບດົງກັບປ່າ ກັບດົງກັບປ່າໜໍ່ໄມ້ຢູ່ແລ້ວ. ໂອ້ ພີ່ນ້ອງ ປາ ໃສ່ແລ້ວໜໍ່ໄມ້ນະ. ໜໍ່ໄມ້ຢູ່ໃສລະ ສາວເຈວ? ເອົາປາແດກ. ປາແດກ. ຈະວາງໃສ່ດູນະ. ດຽວ ຈອງ ໂອ້ ຈອງ ມີສາມສາວເດີພີ່ນ້ອງມື້ນີ້ນະ. ແກງໜໍ່ໄມ້ໃຫ້ກິນ. ຜູ້ ເຂົາໃສ່ປາແດກລະ. ຄົນຂີ້ຮ້າຍ ເຂົາຕ້ອງບໍ່ສົນໃຈ ຄົນດັງທຸກຄົນ. ພຸ້ນ ທາງຫຼັງກໍຂຽດແລ້ວທຸກຄົນ. ເກັ່ງໜໍ່ໄມ້ກ່ອນ ແລ່ນນະຕຳປະຕູດ້ວຍສະໜາ ຂຽດແຮງ. ມາເດີ ມາເດີພີ່ນ້ອງ ມາກິນເຂົ້າກັບສາມສາວເນາະ. ໂອ້ ສາວບ້ານນາກອຍ ເອີຍ ສາວຫ້ວຍຍາງກັບສາວບ້ານນາກອຍເນາະ ເມືອງຈຳພອນທຸກຄົນ. ເບິ່ງເນາະ ແກງໜໍ່ໄມ້ທາງນີ້ແຊບເດີທຸກຄົນ ບໍ່ຄືທາງເຊໂປນເດີ. ປ້າ ຖືກຂ້າງນີ້ ບໍ່ນາຍລາວຊິເອົາຈອງສົດບັດ. ນີ້ແຫຼະ ເຮົາໃສ່ຕົວນີ້ແຫຼະ ນີ້ໂລດລະ. ນີ້ທຸກຄົນ ບໍ່ມັນບໍ່ ເຈົ້າຢ້ານບໍ່ທັນຄົນອື່ນ. ກິນນຳກັນຫ້າຄົນເນາະ ຫົກຄົນເນາະ ຫົກຄົນເນາະທຸກຄົນເນາະ. ໂຕ ນີ້ເນາະ ຝີມືຜູ້ສາວເຮັດນະ. ມາກິນເຂົ້ານຳຂ້ອຍ. ນີ້ ສາມແມ່ຄົວເນາະ ແກງໜໍ່ໄມ້. ຈ້າ ສາມແມ່ຄົວ ສາມແມ່ຄົວເນາະ. ສາມແມ່ຄົວມັກນົວ. ມາເດີ ມາເດີ ມາເດີພີ່ນ້ອງເດີ ນີ້ແກງໜໍ່ໄມ້ເນາະ. ໂຕ ຮ້ອນ ຄັກຫຼາຍ ຄັກຫຼາຍ. ມາກິນນຳດຽວ ກິນນຳກັນເນາະ. ເບິດແລ້ວ ເນາະ ມັນຕົວຈິກບໍ່ມີແລ້ວ. ກ່ອນຕົວຈິກຫຼາຍຂະໜາດເນາະ. ໃນຫົວນີ້ ແພງຫຼາຍຄືຫຍັງ ດຽວນີ້ບໍ່ມີແລ້ວ. ເພິ່ນໃສ່ຕາໂລນຳໄດ້. ທັງກິນທັງຫົວເນາະ ນີ້ເນາະ ເວລາກິນເຂົ້າຕອນນີ້ເນາະ. ກິນແຕ່ພຽງ ມາ ມາທຸກຄົນມາ ກິນເຂົ້າເດີບັດນີ້ເດີ ກັບສາວຫວຽດ ສາວຫວຽດຢູ່ລາວ ສາວລາວຢູ່ຫວຽດເນາະ. ເອົາ ສາວດິນດົງ ໝູເຜິກມັນກິນ ກັບສາວຂາຍບັກໂມເນາະ. ດຶງດາວດຶງຢາກ ມຶງເກືອບບໍ່ຢາກແກ້ວ. ນານ ເອີ ລາວເວົ້າເປັນເດ້. ແປວ່າ ໃສ່ດິ ຈັງມັນກໍມົວຊົ່ວໄປ. ຖືກຢູ່ເດ້ເຈົ້າເວົ້ານະ. ແປວ່າຫຍັງ? ຄືຫຍັງ? ກິນເຂົ້າກ່ອນຈຶ່ງແປ ຄຳທີເດັດເລີຍລະ. ບ້ານເຈົ້າແຊບເອີ້ນວ່າຫຍັງເກາະ? ແອມ ຄືຮ້ອນວະ? ແອມ ແອມ ພີ່ມັນ ພີ່ມັນຮູ້ເດ້ ລາວໄປເຊໂປນດຸ. ເຂົາເວົ້າຫວຽດນະເທື່ອນະ. ແມ່ນ ເວົ້າລາວແລ້ວ. ເຈົ້າກໍຮູ້ພາສາຫວຽດຢູ່. ບໍ່ຮູ້ ເວົ້າຫຍອກເຈົ້າ. ເຈົ້າຮູ້ພາສາຫວຽດ. ເຈົ້າຍັງຮູ້ບໍ່? ເຈົ້າຍັງຮູ້ບໍ່ພາສາຫວຽດ? ບໍ່ ເຂົາບໍ່ໄດ້ເວົ້າ ເຂົາບໍ່ໄດ້ເອົາໄປຄຸຍກັບໃຜກໍເລີຍ. ເປັນໄລຈ້າ? ນ້ຳພລິກ ນະ ເຜັດນະ. ເອົ້າ ນະ ຊິໃຫ້ແລ້ວບັດນີ້. ອັນຜູ້ບ່າວເຮັດກິນຫັ້ນເດ້ ຍຳບັກຜິກແລ້ວບໍ່ກ້າຄາຍເດ້ຊະນະ. ອັນນີ້ກໍຜູ້ບ່າວເດ້ຊະ ກິນເຂົ້າແລ້ວບໍ່ກ້າຄາຍ ເຊັ່ນໄດ້ຊະ. ສັວປານນັ້ນກໍຕາຍຊະ. ກິນເຂົ້າຜູ້ບ່າວນີ້ ທຳປັນໃຫຍ່ເດ້ຊະ ແທນຊິກິນ. ມັນຈາກໂຕນີ້ເນາະ ແມ່ນກໍຍ່ອຍໆໆ ດຽວບໍ່ຍອມຄາຍ. ຄຸ້ມຄ່າກັບການເດີນທາງ 250 ຫຼັກເນາະ ມາກິນແກງໜໍ່ໄມ້. ໂອ້ ສຸດໆເນາະ. ເຜັດບໍ່ອີ່ຫຼ້າ? ເປັບຊີເຮົາໄປແຮງເຜັດເກົ່າ. ຕ້ອງກິນນົມເດີ ບໍ່ມີນົມເນາະ ກິນນົມບໍ່ດີເຜັດ. ນີ້ຄືເຈົ້າຫຍັງ? ລາວມີແລ້ວ ລາວວ່າ ໄດ້ຍິນວ່າລາວວ່າບໍ່ກິນ ລາວວ່າບໍ່ມີແລ້ວ ລາວບໍ່ຢາກກິນແລ້ວ.